ພີ່ນ້ອງ ສະບາຍດີພີ່ນ້ອງ. ນີ້ມາເບິ່ງກະເສດອິນຊີບ້ານເຮົາ ບໍ່ໄດ້ໃສ່ປຸ໋ຍພໍດີພີ່ນ້ອງ. ນີ້ສວນຄົວ ເຮັດຢູ່ໜ້າບ້ານເຮົາເອງ ໃສ່ກະຕຸກນ້ຳດື່ມບໍລິສຸດ ນ້ຳດື່ມຕຸກ 18 ລິດນີ້ແຫຼະພີ່ນ້ອງ ທີ່ເພິ່ນຖິ້ມແລ້ວ ເພິ່ນຖິ້ມແລ້ວນຳ ເຮົາກໍເກັບເອົາມາ ຕັດປາກເຈາະຮູ ໃສ່ຝຸ່ນເຂົ້າໄປເດ້ພີ່ນ້ອງ. ໝາກພິກ ບໍ່ໄດ້ຊື້ບໍ່ໄດ້ຂາຍ ແບ່ງພີ່ແບ່ງນ້ອງກິນ. ເສດຖະກິດພໍພຽງພີ່ນ້ອງ ພໍພຽງ ປູກເອງ ໂຕໃດເຮັດໄດ້. ເຮົາໃສ່ຈັ່ງຊີ້ກໍຄືງ່າຍໃນການໃສ່ຝຸ່ນເຮົາ ຝຸ່ນເຮົາມີເທົ່າໃດມັນກໍຢູ່ເບິດ ມັນກໍຢູ່ເບິດ ມັນບໍ່ໄດ້ໄປໃສນີ້ ເພາະວ່າເຮົາໃສ່ກະຕຸກນີ້ ກະຕຸກເຫັນບໍ່ ເຮົາໃສ່ຂີ້ແບ້ເຫັນບໍ່ ຂີ້ແບ້ເຫັນບໍ່ ຂີ້ແບ້ເຫັນບໍ່ ຂີ້ແບ້. ລ້ຽງແບ້ ລ້ຽງເປັດ ລ້ຽງໄກ່ ກໍເອົາມາໂລດ ຂີ້ຄວາຍງົວນີ້ ເກັບເອົາມາ ເຮົາບໍ່ໄດ້ ມັນງ່າຍໃນການໃສ່ ຫົດນ້ຳກໍງ່າຍ ມັນແດດຮ້ອນຫຼາຍ ມັນຍຸບ ຝົນກໍຮົ່ມກໍງ່າຍ ມີກິດຈະກຳໃນບ້ານກໍຍ້າຍເຂົ້າມາໂຮມກັນກໍໄດ້ ກໍງ່າຍ ມີພັນ ຫຼາຍພັນພີ່ນ້ອງ. ໜ່ວຍນ້ອຍໆນີ້ ເຂົາເຈົ້າກິນກັບເຝີກັບເຂົ້າປຽກກໍໄດ້ນີ້ ເຫັນບໍ່ ປະເພດໜ່ວຍແບບເປັນພົວ ເຫັນບໍ່ ກໍມີຫຼາຍພີ່ນ້ອງ. ພວກປູກທຳອິດກໍ ໂອ້ ອັນນີ້ຄິດຢູ່ ແຕ່ວ່າຜົມມອງການໄກເດ້ຄັບ ຜົມວ່າຈັ່ງໃດກໍເຕັມໝາກ ເຕັມໝາກແຫຼະ. ເຮົາຊິເຫັນແຕ່ກີ້ເພິ່ນມັກປູກໃສ່ຂວດຂາດ ກະຕ່າຂາດບໍ່ ພໍ່ແມ່ເຮົາຫັ້ນນາ ລຸ້ນເກົ່າໆ ບ້າ ແລ້ວມາເຫັນກະຕຸກນີ້ຄືຊິທົນທານກວ່າກັນ ຜົມກໍເລີຍເອົາມາດັດແກ້ນະ. ມີຕົ້ນບັກນາວແດ່ຄັບຜົມ ຜັກຂີ້ຫູດແດ່ ຢູ່ແຈນັ້ນພຸ້ນ ມີຕົ້ນກ້ວຍແດ່ ຕົ້ນບັກຫຸ່ງພຸ້ນ ບັກຖົ່ວຍາວແດ່ ປູກໄປຈັ່ງຊີ້ແຫຼະພີ່ນ້ອງ ພໍໄດ້ກິນ ບໍ່ໄດ້ຊື້ບໍ່ໄດ້ຂາຍດອກ ປັນພີ່ປັນນ້ອງ ເຮືອນໃກ້ເຮືອນໄກກິນ. ໂອ້ ບັກພິກກໍຮັບຊາບ ມີທຸກລຸ້ນທຸກຍີ່ຫໍ້ ຖ່າຍໄກແດ່ກໍບໍ່ຢາກເຫັນ ເອົາໄປນຳໃຊ້ເອົາເດີພີ່ນ້ອງເດີ. ນີ້ແຫຼະ ກະເສດອິນຊີບ້ານເຮົາ ສວນຄົວ ບ້ານກໍຮ້ອຍກວ່າຕຸກນີ້ແຫຼະພີ່ນ້ອງ ເອົາໄປນຳໃຊ້ເບິ່ງພຸ້ນ ໜ່ວຍຂາວໆແມ່ນບັກພິກເຮົາແຫຼະ. ຂອບຄຸນເດີພີ່ນ້ອງເດີ ຂອບຄຸນຄັບ.